ນີ້ທຸກຄົນ ອັນນີ້ກໍມີເພຈບາງເພຈເນາະ ທີ່ສ້າງຂຶ້ນມາເປັນຂ່າວປອມນີ້ ເພື່ອເຮັດໃຫ້ຜູ້ອື່ນເຂົ້າໃຈຜິດເນາະ. ບໍ່ໜ້າເຮັດເລີຍ ບໍ່ໜ້າເຫັນໃຈຄອບຄົວເລີຍເນາະ. ເພິ່ນເຮັດຫຍັງລະເຮັດ ຄືທຸກຄົນເຫັນນີ້ແຫຼະເນາະ. ເຮັດຫຍັງກໍບໍ່ຄິດເຫັນຄອບຄົວເຂົາເລີຍເນາະ. ຈັກເຮັດຫຍັງກໍເຮັດໄປ ນີ້ແຫຼະຄົນເຮົາ ສ້າງຄວາມວຸ່ນວາຍໃຫ້ກັບພໍ່ແມ່ພີ່ນ້ອງປະຊາຊົນ. ຢາກເຮັດຫຍັງກໍເຮັດໄປໝົດ ບໍ່ໃຫ້ກຽດຄອບຄົວເຂົາເລີຍ. ຄົນພວກນີ້ນະ ພວກທີ່ສ້າງກະແສພວກນີ້ນະ ພວກຫິວແສງເນາະ ມັນບໍ່ໄດ້ຄິດເຫັນຫຍັງ ອາໄສແຕ່ຍອດໄລ້ ຍອດແຊ ຫຼື ຍອດວິວນະ ພວກນີ້ນະ. ມັນສ້າງຂຶ້ນມາເພື່ອປັ່ນປ່ວນສັງຄົມ ເຮັດໃຫ້ສັງຄົມນະເຂົ້າໃຈຜິດເນາະ. ທີ່ຈິງມັນຍັງບໍ່ໄດ້ມີເນາະ ເລື່ອງແບບນີ້ ເພາະວ່າທາງຄອບຄົວເຂົາກໍຍັງບໍ່ໄດ້ຄິດເຖິງວ່າເລື່ອງແນວນີ້ຢູ່ເນາະ. ແຕ່ພວກນີ້ໄປເຮັດແບບນີ້ກ່ອນລະ ເຫັນບໍ່ນີ້ ສ້າງຂ່າວປອມຂຶ້ນມາເນາະ. ອ້າວເນາະ ຕອນນີ້ກໍຄືທາງບ່າວຕຽງທອງ ແລ້ວກໍບ່າວຍາວເນາະ ກໍໄດ້ລົງໄປຮອດເຮືອນຮອດຊານຂອງທັງສອງຄອບຄົວນີ້ເນາະ. ດຽວເຮົາມາຟັງສຽງສຳພາດຈາກທາງດ້ານບ່າວຍາວເນາະ ກໍຄືຄອບຄົວນ້ອງພອນ ແລ້ວກໍນ້ອງປິນ. ເຮົາໄປຟັງກັນ. ຕອນນີ້ຄິດແນວໃດ? ຄຸນຍັງມີຄວາມຫວັງຈັກເປີເຊັນທີ່ວ່າຜົວເຮົາຊິກັບອອກມາຢູ່ນຳຄອບຄົວຕາມທີ່ນ້ອງ ຄົນເຂົາໄປຊ່ວຍກໍຍັງມີຫວັງ ນີ້ບໍ່ມີຄົນໄປຊ່ວຍກໍບໍ່ມີຫວັງ. ໂອ້ຍ ພີ່ນ້ອງເນາະ ອີ່ຕົນ. ນ້ອງມີຄວາມຫວັງຢູ່ບໍ່ຕອນນີ້? ເພາະວ່າຕອນນີ້ບໍ່ມີຄວາມຫວັງຫຍັງເລີຍ, ທີມກູ້ໄພເມືອໝົດແລ້ວ. ຕອນທີມກູ້ໄພຢູ່ກໍຍັງມີຄວາມຫວັງຢູ່ ເພາະວ່າເຂົາເຈົ້າຈະຄົ້ນຫາໃຫ້. ແຕ່ຕອນນີ້ອັນ ນ້ອງເຄີຍຝັນເຫັນຢູ່ບໍ່? ຝັນເຫັນເທື່ອໜຶ່ງ ຕອນມື້ລາວຕິດທຳອິດເລີຍ. ຝັນເຫັນວ່າຈັ່ງໃດ? ຝັນເຫັນແຕ່ວ່າລາວມາ ລາວນຸ່ງເສື້ອແຂນສັ້ນ ແລ້ວກໍປຽກ. ລາວມາລາວກໍບໍ່ປາກຕໍ່ນ້ອງ ເພາະວ່າລາວມາແລ້ວລາວນັ່ງ ນັ່ງດົນແລ້ວລາວກໍລຸກ. ນ້ອງຖາມວ່າຊິໄປໃສ ລາວກໍບໍ່ຕອບ ລາວກໍໄປເລີຍ. ໂອ້ ນ້ອງຝັນເຫັນແບບນັ້ນ. ນ້ອງຄິດວ່າເພິ່ນຍັງມີຊີວິດຢູ່ບໍ່ຕອນນີ້? ກໍຍັງຄິດຢູ່ ແຕ່ວ່າບໍ່ເຕັມຮ້ອຍ. 50 50. ໂອ້ຍ ເຜີໆ 50 70 ເປີເຊັນເນາະ. ໂດຍ. 30 ຫຼືວ່າ 70 ເນາະ. ໂດຍ. ໂອ້ຍ ປູ່ມາແທນໄອ້ປູ່. ອັນນັ້ນແມ່ນໃຜ? ຫຼານສາວ. ອຸ້ມໄດ້ບໍ່ລູກ? ອຸ້ມໄດ້ບໍ່? ເຮັດຄົນສ່ຳກັນ ອຸ້ມກັນບາດ ເຮັດ. ຂອບໃຈຫຼາຍໆ ກໍຢ້ານມາເຖິງນ້ອງ ມີແຕ່ ມາຊ່ວຍເຫຼືອນ້ອງ ເອົາໄວ້ ຂອບໃຈຫຼາຍໆເດີ ກິນຊື້ນົມໃຫ້ລູກ ກໍໄດ້ແປ້ງນົວກິນເຮືອນໃນຊານນະນ້ອງເດີເນາະ. ມີແຕ່ວ່າດຽວມື້ອື່ນຈັ່ງພໍ້ກັນໃໝ່ເນາະ. ດຽວມື້ອື່ນຈັ່ງຊິມາຖາມ ເພາະວ່າມັນຄ່ຳມັນມືດ ຢ້ານຍຸງກັດນ້ອງເພິ່ນ ພີ່ນ້ອງເນາະ. ຈັ່ງວ່າກັນ ແນວໃດກໍສູ້ໆແລ້ວນ້ອງເດີ. ອັນນີ້ຄືການໄປສຳພາດທາງຈາກບ່າວຍາວ ແລ້ວກໍບ່າວຕຽງທອງເນາະ ທີ່ໄປສຳພາດທັງສອງຄອບຄົວນັ້ນເນາະ ກໍຄືຖາມຄວາມຄິດເຫັນວ່າຍັງຊິມີຄວາມຫວັງບໍ່ ກໍຄືທາງນ້ອງພອນ ແລ້ວກໍນ້ອງປິນ ລາວກໍຕອບມາແລ້ວເນາະ ວ່າຄວາມຫວັງຫັ້ນອາດຈະບໍ່ມີແລ້ວຕອນນີ້ເນາະ ກໍຄືເພາະວ່າໜ່ວຍກູ້ໄພອີ່ຫຍັງກໍກັບບ້ານໝົດແລ້ວເນາະ ກໍຄືຄວາມຫວັງມັນກໍຄືບໍ່ມີເລີຍຫັ້ນນະເນາະ. ຊ່ວງໃດທີ່ໜ່ວຍກູ້ໄພຍັງຢູ່ຫັ້ນ ຄວາມຫວັງລາວກໍຊິມີຢູ່ຊ່ວງນັ້ນນະເນາະ ເພາະວ່າລາວກໍຈະຝາກຄວາມຫວັງໄວ້ທາງໜ່ວຍກູ້ໄພຫັ້ນແຫຼະ ເພາະວ່າຊ່ວງນັ້ນໜ່ວຍກູ້ໄພກໍຍັງຢູ່ເດ້ ຍັງຫາວິທີຊ່ວຍເຫຼືອຢູ່ຊ່ວງນັ້ນເນາະ. ຫຼັງຈາກໜ່ວຍກູ້ໄພກັບບ້ານເບິດນັ້ນເນາະ ບໍ່ມີໜ່ວຍງານໃດເລີຍເນາະທີ່ສືບຕໍ່ນະ ສະນັ້ນຈຶ່ງເຮັດໃຫ້ຄວາມຫວັງເນາະ ນ້ອຍຖອຍລົງ ຈົນຊິບໍ່ມີແລ້ວຊ່ວງນີ້ ບໍ່ມີເປີເຊັນແລ້ວເນາະ. ກໍຄືນີ້ແຫຼະ ເວລາກໍຄືຊິຮູ້ແລ້ວແຫຼະເນາະ ຜົວລາວອາດຈະກໍບໍ່ກັບມາແລ້ວເນາະ. ກະມີແຕ່ຄວາມຫວັງກໍຄືຢາກເອົາຄົນອອກມາຈາກຖ້ຳ ຊ່ວງນີ້ຄວາມຫວັງລາວນະ ຄືເຮັດແນວໃດກໍໄດ້ເນາະ ຢາກໃຫ້ເອົາຄົນນັ້ນອອກມາເນາະ ເປັນແນວໃດກໍຕາມຫັ້ນນະ. ອັນນີ້ກະສິ່ງທີ່ລາວຄິດນັ້ນນະ ກະເປັນຕາສົງສານເນາະ ທັງລູກລາວເດ້ ແລ້ວກໍທັງເມຍລາວຫັ້ນແຫຼະເນາະ ເພາະວ່າລູກນ້ອຍສອງຄົນ ທັງສອງຄົນນີ້ມີລູກນຳກັນເນາະ ຜູ້ໜຶ່ງກໍຍັງຢູ່ທ້ອງຢູ່ ແຕ່ຜູ້ໜຶ່ງຫັ້ນ ນ້ອຍຢູ່ນະ. ສະນັ້ນລະ ກໍຄືການໄປສຳພາດຂອງທາງບ່າວຍາວ ແລະ ບ່າວຕຽງທອງຫັ້ນເນາະ ລົງໄປກໍຄືທຸກຄົນເຫັນຫັ້ນລະ ທາງຄອບຄົວເຂົາເຈົ້າກໍຄວາມຫວັງກໍເລີ່ມນັບນ້ອຍຖອຍລົງເນາະ. ແລ້ວກໍຢ່າໄປຫຼົງເຊື່ອເນາະທຸກຄົນ ລໍຕິດຕາມກັນຕໍ່ໄປເນາະ ຢ່າຟ້າວໄປຫຼົງເຊື່ອຂ່າວທີ່ແນວບໍ່ເປັນຕາເຊື່ອເນາະ ລໍຖ້າຕິດຕາມຂ່າວແທ້ຈາກຜູ້ທີ່ເຂົາລົງພື້ນທີ່ເນາະ ເຮົາລໍຖ້າຕິດຕາມຕໍ່ໄປພີ່ນ້ອງ.